ສະບາຍດີ ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການ Chill Friday ລາຍການທີ່ຈະພາທຸກຄົນໄປຟັງເລື່ອງລາວຊິວໆກັນ every Friday ນັ້ນເອງ. ເປັນຈັ່ງໃດເອື້ອຍ ອາທິດທີ່ຜ່ານມາ? ນອນໝົດທິດ ເສົາອາທິດ. ເອີ ເສົາອາທິດແລ້ວນີ້ກໍຄືວ່ານອນ ນອນໃຫ້ເອົາມາເປັນເຊັງໆເນາະ. ແລ້ວກໍຊ່ວງນີ້ກໍອາກາດກໍເລີ່ມເຢັນ. ແມ່ນແລ້ວ ນອນແຊບ ອາກາດ ເລີ່ມເຢັນ ແລ້ວກໍມັນຮູ້ສຶກວ່າມັນຊິເຂົ້າປາຍຝົນຕົ້ນໜາວວ່າຊັ້ນຊະ. ກໍເລີ່ມຂີ້ຄ້ານລຸກເຊົ້າແລ້ວເດ້. ເລີ່ມແບບວ່ານອນຍາວກວ່າປົກກະຕິ. ນອນກຳລັງແຊບ. ບໍ່ໄດ້ນອນຍາວດອກ ນອນເດິກ ແຕ່ວ່າ ກໍເລີຍຕື່ນສວຍ ແຕ່ວ່າລາກເຊົ້ານະລາກຍາວ. ກໍເລີຍເປັນຮູ້ສຶກແບບວ່າຕື່ນມາເຮັດວຽກແລ້ວມັນກໍແບບວ່າເປັນບໍ່ສົດຊື່ນສົດໃສ. ແລ້ວບາດນີ້ມາເຮັດວຽກແລ້ວມາເຈີກັບແບບຜູ້ຄົນຫຼາກຫຼາຍອີກ ກໍ ໂອ້ຍ ຈັກຊິຮັບມືມື້ໃດ ນອນໜ້ອຍກໍຊິເປັນວິນໆວຽງໆນະ. ວ່າເລື່ອງຄົນທີ່ຫຼາກຫຼາຍບຸກຄະລິກ. ວັນນີ້ກໍເຂົ້າກັບຄອນເທັນແລກຂອງເຮົາເລີຍ. ແມ່ນຫວາເອື້ອຍ ເປັນຈັ່ງໃດ? ແມ່ນ ໂຈນີ້ເຄີຍເຮັດວຽກກັບຄົນທີ່ມີອີໂກ້ບໍ່? ແບບແຕ່ລະເຮັດວຽກນຳກັນ ຫຼືວ່າແບບໃຊ້ຊີວິດນຳກັນແລ້ວແບບ ກູຖືກ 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 ແລ້ວມຶງຜິດ ມຶງຜິດ ມຶງຜິດ ຈັ່ງຊີ້ນະ. ອໍ ຄິດວ່າໜ້າຈະເຄີຍ ຕົວເອງນີ້ແຫຼະ. ບໍ່ແມ່ນ ບໍ່ແມ່ນເນາະ. ແຕ່ກໍ ມັນກໍຕ້ອງເຄີຍມີແຫຼະ ເພາະວ່າເຮັດວຽກມາດົນແລ້ວກໍເຈີຜູ້ຄົນມາກໜ້າຫຼາຍຕາ ກໍໜ້າຈະ ມັນກໍຕ້ອງມີແດ່ ແຕ່ວ່າສ່ວນຕົວນີ້ເປັນຄົນແບບວ່າບໍ່ຄ່ອຍເກັບມາຄິດຫຼາຍອະນະ. ແມ່ນ ກໍເລີຍ ໂຈນີ້ເປັນຄົນທີ່ບໍ່ຄ່ອຍ ກໍເລີຍຮູ້ສຶກວ່າເຂົາເຮັດໂຕອີກກໍເຮັດຂອງເຂົາໄປ ເຮົາກໍບໍ່ໄດ້ສົນຫຍັງ. ໂຈນີ້ເປັນຄົນທີ່ປ່ອຍວາງໄດ້ ແຕ່ ແມ່ນແລ້ວ ສຳລັບເອື້ອຍ ບໍ່ໄດ້ຫວາ ບໍ່ໄດ້ຫວາ. ໂຈນີ້ກັບໝູ່ນີ້ຈະເປັນຄົນລະບຸກຄະລິກເລີຍ. ອັນນີ້ຈະແມ່ນບາງເທື່ອເຂົາເຈົ້າເວົ້າໃສ່ເຮົາ ເຂົາຈະບອກ ໂຈນີ້ຈະບໍ່ຮູ້ວ່າເຂົາເວົ້າໃສ່. ເອົ້າ ແມ່ນຫວາ ຄິດວ່າເຂົາເຈົ້າເວົ້າຊື່ໆເດ້. ແຕ່ເອື້ອຍສະກິດເຂົາເວົ້າໃສ່ ເຂົາເວົ້າໃສ່ມຶງ ເອົ້າ ແມ່ນຫວາ ອໍ ໂອເຄ ແຕ່ວ່າເຮົາຈະເປັນແບບນີ້. ແຕ່ວ່າໝູ່ນ້ອຍກໍຈະເປັນຄົນຄິດຫຼາຍ. ຄືໂຈນີ້ກັບໝູ່ນ້ອຍກໍຢູ່ນຳກັນ ໂຈນີ້ກໍຮູ້ແຫຼະວ່າໝູ່ນ້ອຍຈະເປັນຄົນຂີ້ເລັກຂີ້ນ້ອຍຕະຫຼອດ. ເກັບມາຄິດ ເກັບມາໃສ່ໃຈ. ແມ່ນ ແຕ່ລາວກໍເປັນຄົນຈື່. ອັນແລ້ວມັນເປັນຈັ່ງໃດລະບາດນີ້ລະ? ກະທຸກຕົວເອງ ແມ່ນ ກະທຸກຕົວເອງ. ເອົາ ມື້ນີ້ໝູ່ນ້ອຍຊິມາເວົ້າເລື່ອງຂອງການຮັບມື ແລ້ວກະການຢູ່ຮ່ວມກັບຄົນທີ່ມີອີໂກ້ສູງ. ແບບບາງເທື່ອຢູ່ໃນບ່ອນເຮັດວຽກ ຫຼືວ່າຫຍັງຊີ້ນະ ແມ່ນຢູ່ວ່າເຮົາບໍ່ມັກຄົນທີ່ວ່າມີອີໂກ້ເນາະ ແຕ່ວ່າມັນກໍຫຼີກລ່ຽງບໍ່ໄດ້ ທີ່ຈະຕ້ອງໄດ້ເຮັດວຽກນຳກັນ. ແມ່ນ ແລ້ວເຮົາຊິເຮັດຈັ່ງໃດໃຫ້ເຮົາ ເຮັດວຽກນຳກັນໄດ້ ເຂົາເຈົ້າໄດ້. ສຳລັບຄົນທີ່ມີອີໂກ້ນີ້ນະ ໂດຍ ຄັນຄົນທີ່ມີອີໂກ້ເລີຍ ອີໂກ້ແບບຕາເກີດຕານ້ອຍເລີຍ ແຕ່ວ່າເຮົາກໍເຊື່ອວ່າທຸກຄົນນະກໍມີອີໂກ້ຄືກັນ ແຕ່ວ່າມັນຈະມີອີໂກ້ໃນບາງເວລາ ແຕ່ວ່າມັນຈະມີບຸກຄົນທີ່ເປັນກຸ່ມພິເສດກໍຄືອີໂກ້ເລີຍ ອີໂກ້ໄປເລີຍ ທຸກຢ່າງກໍຄືແບບ ອີໂກ້ສູງ ฉันถูก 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 เธอผิด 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 ອັນນີ້ນະ. ໃນກຸ່ມຄົນທີ່ມີອີໂກ້ສູງເຮົາກໍຈະໄດ້ມີເທັກນິກໃນການລົມກັບເຂົາເຈົ້າເປັນຄ່ອນຂ້າງທີ່ຈະພິເສດໜ້ອຍໜຶ່ງ. ເພາະວ່າຄັນໃນມື້ທີ່ເຮົາໄປ ອັນ ຈະເຮັດອັນນີ້ບໍ່ຖືກໃດ໋ ເຈົ້າຕ້ອງເປັນແບບນີ້ຊີ້ຫັ້ນນະ ບໍ່ໄດ້. ເຂົາເຈົ້າຈະຕັ້ງກາດໃສ່ເຮົາເລີຍວ່າເຮົາຫັ້ນນະໄປຈັບຜິດເຂົາເຈົ້າ ທັງທີ່ຈິງຫັ້ນນະເຮົາບໍ່ໄດ້ຈັບຜິດ ມັນເປັນການແນະນຳ ແຕ່ວ່າຜູ້ແນະນຳຫັ້ນນະກໍຕ້ອງມີເທັກນິກໃນການເວົ້າໜ້ອຍໜຶ່ງ. ອັນນີ້ກໍຈະເປັນປະມານວ່າ ນ້ອງຄິດວ່າແບບນີ້ດີບໍ່ ແບບທີ່ເອື້ອຍຄິດມັນກໍດີໄດ໋ ແຕ່ລອງແບບນີ້ດີບໍ່ ຊີ້ນະ ເຂົາເຈົ້າກໍຈະຮູ້ສຶກວ່າເຂົາເຈົ້າຖືກໂປຣເທັກ ແລ້ວກໍເຮົາຮັບຟັງເຂົາເຈົ້າ ລະຄັນສົມມຸດວ່າເຮົາມີເທັກນິກການເວົ້າທີ່ດີຫັ້ນນະ ເຂົາເຈົ້າຈະບໍ່ທຳຮ້າຍເຮົາ ເພາະວ່າເຮົານະເປັນພື້ນທີ່ປອດໄພຂອງເຂົາເຈົ້າ. ແລ້ວຄັນສົມມຸດວ່າເຮົາໄປຈູ້ຈີ້ເຂົາເຈົ້າຫັ້ນນະ ເຂົາເຈົ້າຈະຕັ້ງກາດໃສ່ເຮົາເລີຍ ເຂົາເຈົ້າຈະເບິ່ງເຮົາເປັນປໍລະປັກກັບເຂົາເຈົ້າເລີຍ. ລະກຸ່ມຄົນອີໂກ້ທີ່ມີອີໂກ້ສູງ ເຂົາເຈົ້າບໍ່ໄດ້ເປັນຄົນທີ່ໝັ້ນໃຈໃນຕົວເອງເລີຍ ເຂົາເຈົ້າຈະເຮັດຄືເຂົາເຈົ້າໝັ້ນໃຈໃນຕົວເອງ ແຕ່ທີ່ຈິງຫັ້ນເຂົາເຈົ້າບໍ່ໄດ້ເປັນຄົນໝັ້ນໃຈໃນຕົວເອງ. ເປັນການສ້າງຄາແຣັກເຕີ ແມ່ນ ເພື່ອປົກປິດ. ແມ່ນ ທີ່ຈິງເຂົາເຈົ້າເປັນຄົນທີ່ຄ່ອນຂ້າງທີ່ຈະ ບອບບາງ ບອບບາງ ມີຫຍັງໃນໃຈ ບາງຄົນກະມີປົມ ມີປົມໃນໃຈ ມີອີ່ຫຍັງໃນໃຈໜຶ່ງ ຫຼືອາດຈະເປັນຕອນຍັງນ້ອຍຂາດ ເວົ້າງ່າຍໆ ຂາດຄວາມຮັກອີ່ຫຍັງຈັກຢ່າງບໍ່ ຫຼືວ່າມີເລື່ອງອີ່ຫຍັງທີ່ເຂົາເຈົ້າຄິດເລັກຄິດນ້ອຍຕະຫຼອດບໍ່ຊີ້ນະ ກໍເລີຍເຮັດໃຫ້ເຂົາເຈົ້າເປັນຄົນທີ່ມີອີໂກ້ສູງ ແລ້ວກໍພະຍາຍາມສ້າງຄວາມໝັ້ນໃຈໃຫ້ຕົວເອງເພື່ອປົກປິດຄວາມອ່ອນແອຂອງຕົວເອງຊີ້ນະ. ລາຍການເຮົາມັນຄືມີສາລະແທ້ບາດນີ້. ໃຜວ່າບໍ່ມີ? ໃຜວ່າບໍ່ມີ? ສອງຄົນນີ້ກໍມີສາລະໄດ໋ຄືກັນ. ເພາະວ່າກໍເຄີຍເຈີຄົນອີໂກ້ເດ້. ສົມພໍ ມື້ນີ້ເວົ້າໄດ້ດີເລີຍ. ມື້ນີ້ເວົ້າໄດ້ດີ ກໍເຄີຍເຈີຄົນອີໂກ້ເດ້. ຖາມໝູ່ນ້ອຍເຮັດຈັ່ງໃດ? ຖາມວ່າປະຕິບັດແບບທີ່ເວົ້າມາບໍ່? ກະມີບາງເທື່ອທີ່ປະຕິບັດໄດ້ ແລ້ວກະມີບາງເທື່ອທີ່ເຮົາກະ ບໍ່ຢາກປະຕິບັດ ເພາະວ່າໝູ່ນ້ອຍເປັນຄົນອາລົມຮ້ອນ. ຈອນນີ້ກໍຮູ້ດີວ່າໝູ່ນ້ອຍເປັນຄົນອາລົມຮ້ອນ ແລ້ວຈອນນີ້ນະເປັນຄົນເຢັນໆ ຈັ່ງໃດກໍໄດ້ ປ່ອຍໄປ ແຕ່ອັນນີ້ຫັ້ນຄືແບບ ຖ້າສົມມຸດວ່າຂ້ອຍຍອມຮັບເຈົ້າໄດ້ຫັ້ນນະ ຂ້ອຍຍອມຮັບເຈົ້າໄດ້ຂັ້ນນີ້ ແຕ່ຄັນສົມມຸດຈະ ເຈົ້າລ້ຳເຂດຂ້ອຍມາ ຂ້ອຍກໍພ້ອມໄຟເລີຍນະ. ແຕ່ອັນແມ່ນຢູ່ວ່າເຮົາຮູ້ວິທີ ແຕ່ກໍບໍ່ໄດ້ໝາຍຄວາມວ່າເຮົາສາມາດປະຕິບັດໄດ້ 100% ກໍແມ່ນຕ້ອງຄ່ອຍໆ ບາງເທື່ອເຮົາກໍຕ້ອງແບບ ອັນຫຍັງກໍແບບມີເບົາແລ້ວກໍມີໜັກ ເພື່ອໃຫ້ເຂົາເຈົ້າຕື່ນໂຕວ່າຊັ້ນຊະມາ. ແຕ່ເຂົາເຈົ້າກໍບໍ່ໄດ້ຜິດດອກ ແລ້ວເຮົາກໍບໍ່ໄດ້ຜິດ ແລ້ວກໍບໍ່ມີໃຜຜິດໃຜຖືກ ແຕ່ວ່າເຮັດຈັ່ງໃດໃຫ້ມັນຈູນກັນໄດ້ວ່າຊັ້ນຊະ ເຮັດວຽກນຳກັນໄດ້ແບບປົກກະຕິສຸກທີ່ສຸດ. ແມ່ນ ເພາະວ່າບາງຄົນກະ ເຮົາເວົ້າອ້ອມກໍບໍ່ຮູ້ ເຮົາເວົ້າຕົງໃຜວ່າແຮງ ກໍຈະມີຄົນແບບນີ້ອີກ ຄອມໂພຣໄມສ໌ໜ້ອຍໜຶ່ງ ແມ່ນ ໜ້ອຍໜຶ່ງນະ. ໂອເຄ ຕໍ່ໄປບັດນີ້ເອື້ອຍ ເປັນເລື່ອງລາວອີ່ຫຍັງ? ເລື່ອງລາວບັນເທີງ ບັນເທີງ. ອໍ ເລື່ອງລາວບັນເທີງ ແຕ່ວ່າຄອນເສີດ ຄອນເສີດ ຄອນເສີດ ຫຼາຍທິດແລ້ວ. ວັນນີ້ເຮົາຈະມາແນະນຳເປັນໜັງຊະ. ແມ່ນ ເປັນພາບພະຍົນຍອດຮິດ. ເປັນ ກ່ອນໜ້ານີ້ແມ່ນບໍ່ໄດ້ເຂົ້າໂຮງ ແຕ່ວ່າເຂົ້າແອັບ ແອັບພລິເຄຊັນເນາະ ເປັນອັນນ່າ ເປັນໜັງແນວມິວສິຄໍ. ເປັນໜັງເວດມົນ ແລ້ວກໍມີເພງປະກອບ. ແມ່ນ ຮ້ອງເພງໃນເລື່ອງ ປະກອບໃນເລື່ອງພ້ອມ. ນັກສະແດງນຳກໍຄືຊື່ດັງເລີຍ ອາຣິອານາ ກຣານເດ. ກໍຄືສຽງເພິ່ນນີ້ກໍຫວານໃສ ສູງ ສູງປຣີດເລີຍ. ແມ່ນ ສະແດງນຳໂດຍ ອາຣິອານາ ກຣານເດ ເນາະ ເຊິ່ງຊື່ເລື່ອງມີຊື່ວ່າ The Wicked The Wicked Witches. ກໍຄືວ່າອັນມີຜູ້ຍິງຜູ້ໜຶ່ງທີ່ປະກົບກັບນາງ ກໍຄືໂຕຂຽວໆຫັ້ນ. ແມ່ນແລ້ວ ຖືກຕ້ອງ ໜັງເລື່ອງນັ້ນເລີຍ. ເຊິ່ງຕອນນີ້ແມ່ນພາກ 2 ກຳລັງຈະເຂົ້າແລ້ວ. ພາກ 1 ກໍຮູ້ສຶກວ່າປັງແລ້ວໃດ໋. ຖືກຕ້ອງ ພາກ 1 ນີ້ແມ່ນສາຍຢູ່ໃນແອັບພລິເຄຊັນເບິ່ງໜັງເນາະ ແຕ່ວ່າພາກ 2 ນີ້ມັນຈະມາໃນຮູບແບບໜັງໂຮງພາບພະຍົນນັ້ນເອງ. ອໍ ເຊິ່ງຈະເຂົ້າໃນວັນທີ 20 ພະຈິກນີ້. ເຊິ່ງມີໄດ້ ເທົ່າທີ່ໄປສືບຂໍ້ມູນມາ ເຂົາຈະບອກວ່າ ເຂົາເຈົ້າຈະສາຍໜັງ The Wicked ນີ້ນະ ສອງພາກລຽງກັນເລີຍ. ເລີດ. ເພາະວ່າບາງຄົນບໍ່ໄດ້ໄປເບິ່ງໃນແອັບພລິເຄຊັນໜັງ ກໍຈະບໍ່ຮູ້ເລື່ອງ ກໍຈະບໍ່ຮູ້ເລື່ອງ. ເພິ່ນກໍເລີຍບອກວ່າຊິສາຍພາກ 1 ພາກ 2 ຕໍ່ກັນໄປເລີຍ ຄວາມຍາວລວມກັນ 5 ຊົ່ວໂມງ. ຕາຍຫ່າ ໄດ້ ນັ່ງເບິ່ງໃນຫ້ອງ ໃນໂຮງໜັງໃຫ້ມັນຊ່ຳຕາໄປເລີຍ. ປ້າ ຊິບໍ່ໄດ້ຊື້ເຂົ້າຊື້ນ້ຳເຂົ້າໄປກິນໃນຫັ້ນບໍ? ບໍ່ ແຕ່ກໍຈະບອກວ່າ ອາດຈະມີຊ່ວງພັກເບຣກໃຫ້ເຮົາໄດ້ໄປເຂົ້າຫ້ອງນ້ຳ ຢ່າງບໍ່ຊັ້ນເຮົາກໍຊິແບບວ່າປຽກເນາະ. ອັນກໍຄື ຊ່ຳ ຊ່ຳ ອາດຈະຕ້ອງໄດ້ໃສ່ແພມເພີດເຂົ້າໄປເບິ່ງ. ຊ່ຳ. ເພາະສະນັ້ນແລ້ວ ຜູ້ໃດທີ່ວ່າເປັນແຟນໜັງ ແຟນລະຄອນ ຫຼືວ່າແຟນເພງຂອງ ອາຣິອານາ ກຣານເດ ເນາະ ແລ້ວກໍຢາກເບິ່ງໜັງແນວມິວສິຄໍ ຜູ້ໃດທີ່ວ່າມັກເພງ ມັກເບິ່ງໜັງທີ່ວ່າຮ້ອງເພງ ທີ່ມີເພງປະກອບມ່ວນໆນີ້ ກໍແມ່ນສາມາດໄປເບິ່ງໄດ້ ເຊິ່ງຈະເຂົ້າໂຮງໄວໆນີ້ແລ້ວ. ການເບິ່ງໜັງທີ່ແບບມັນບໍ່ໄດ້ຊີຣຽສເກີນໄປ ເບິ່ງໜັງປະເພດນີ້ຫັ້ນນະ ມັນກໍຈະຮູ້ສຶກຜ່ອນຄາຍສະໝອງ ເພາະວ່າແບບຮູ້ສຶກວ່າເຮົາໄດ້ເບິ່ງໜັງ ແລ້ວໄປເປັນໜັງເວດມົນເນາະ ມັນກໍຈະມ່ວນ ຕ່າງຈາກໜັງສະຫຍອງຂວັນບໍ ໜັງຄະດີຄວາມທີ່ມັນຕ້ອງມີ ມັນກໍຈະຄຽດ. ອັນນີ້ມັນຈະບໍ່ຄຽດ ອັນນີ້ມັນກໍຈະແບບສາຍຮ້ອງເພງ. ແມ່ນແລ້ວ ພໍ່ແມ່ຜູ້ປົກຄອງກໍພາລູກພາຫຼານໄປເບິ່ງໄດ້ ເພາະວ່າເປັນໜັງແນວໜ້າຮັກ ໜ້າຮັກ ເປັນໜັງເນັ້ນເລື່ອງລາວມິດຕະພາບລະຫວ່າງໝູ່ ມີເພງ ມີເວດມົນ ເສີມສ້າງຈິນຕະນາການໃຫ້ລູກພ້ອມ ໄດ້ຟັງເພງມ່ວນໆ ອາດຈະສ້າງອິນສະໄປເຣຊັນຫຍັງຕ່າງໆໃຫ້ກັບລູກນ້ອຍເຮົາໄດ້. ເພາະສະນັ້ນໃຜເປັນແຟນຄລັບກໍກຽມເລີຍເດີ. ຫຼືວ່າແບບພະແນກໃດທີ່ລູກນ້ອງກຳລັງບໍ່ເຂົ້າໃຈກັນຢູ່ ໄດເຣັກເຕີກໍຊື້ປີ້ໃຫ້ໄປເບິ່ງ. ກຽມໄວ້ ເຈົ້ານະ ເຈົ້າຊິໄດ້ໄປຄູ່ແລກເລີຍ. ບໍ່ໄດ້ມີຄຳຖາມ. ໂອເຄ ຕໍ່ໄປເອື້ອຍ. ຕໍ່ໄປກໍຈະເປັນຄາເຟ. ອໍ ເປັນສາຍຄາເຟ. ບາງຄົນຈະບໍ່ໄດ້ສາຍໜັງ ກໍຈະເປັນສາຍຄາເຟ ສາຍມັດຊາ ສາຍຄາເຟ. ຖືກຕ້ອງ. ກໍຄືຄາເຟນີ້ກໍຈະຄືແບບບໍ່ໄດ້ເປັນຄາເຟແບບທຳມະຊາດ ແບບທີ່ເຮົາໄປແລ້ວໄປຜ່ອນຄາຍອີ່ຫຍັງ ແບບໄປນັ່ງຜ່ອນຄາຍເບິ່ງວິວຊີ້ນະ. ແຕ່ອັນນີ້ຈະເປັນຄາເຟທີ່ມີທັງເຄື່ອງດື່ມ ມີທັງອາຫານ ແລ້ວກໍມີທັງກິດຈະກຳພ້ອມ. ກໍຄືສາມາດໄປເຮັດຂອງທີ່ລະນຶກ ເປັນວ່າເປັນຈອກ ເປັນແຕ້ມລາຍຈອກບໍ ແຕ້ມຮູບບໍ ເຮັດພວງກະຈົງ ພວງກະແຈ ເປັນການເຮັດຂອງກຸບກິບໃຊ້ເວລາຢູ່ກັບຄອບຄົວ. ອໍ ໂອເຄ ອັນນີ້ກໍເໝາະອີກ. ແມ່ນ ແບບບາງຄົນທີ່ບໍ່ໄດ້ມີເວລາຢູ່ກັບຄອບຄົວຂະໜາດ ຫຼືວ່າມີລູກນ້ອຍຊີ້ນະ ພາລູກນ້ອຍໄປເສີມຈິນຕະນາການ ໄປແຕ້ມຮູບ ໄປຫັ້ນໄປນີ້ ຫຼືວ່າໃຜທີ່ມີຟົງມີແຟນ ກໍໄປເຮັດພວງກະແຈ ພວງກະແຈ ເຮັດໃສ່ຄົງໃສ່ແຂນລູກປັດໃຫ້ກັນບໍ ຊີ້ນະ. ກໍເປັນຄາເຟໜຶ່ງທີ່ໜ້າສົນໃຈ ເພິ່ນຕັ້ງຢູ່ບ້ານດອນກອຍ. ກໍສາມາດໄປເບິ່ງໄດ້ ເພິ່ນຊື່ວ່າຮ້ານຄາເຟໃສ່ໃຈວ່າຊັ້ນ. ກໍຄືໃສ່ໃຈຂອງແທ້. ຊື່ກໍຈະແມ່ນໜ້າຮັກ ເອົາໃຫ້ເຮົາວ່າ ກໍຕ້ອງໄປ ເປັນສະຖານທີ່ໜຶ່ງທີ່ໜ້າສົນໃຈ ອ້າຍວ່າ ໄດ້ທັງກິນອາຫານແຊບ ໄດ້ທັງຂອງທີ່ລະນຶກ ແລ້ວກໍໄດ້ໃຊ້ເວລາຮ່ວມກັນ. ຖືກຕ້ອງ ກັບຄອບຄົວ ກັບຄົນທີ່ຮັກ. ແມ່ນ ໂດຍສະເພາະ ພະນັກງານສາຍອອບຟິດເຮົາແບບບໍ່ຄ່ອຍມີເວລາໃຫ້ກັບຄອບຄົວຊັ້ນນະ ເສົາອາທິດກໍຖືເປັນໂອກາດດີເລີຍໃນການທີ່ຈະໄປສະຖານທີ່ແບບນີ້. ແລະອີກງານໜຶ່ງ. ງານຫຍັງເອີຍ? ອັນນີ້ເພິ່ນເປີດມາຕັ້ງແຕ່ວັນທີ 10 ແຕ່ເພິ່ນຈະເປີດຮອດວັນທີ 19 ກໍຄືອີກ 2 ມື້ກໍຄືຈະປິດງານແລ້ວ ນັ້ນກໍຄືງານວາງສະແດງສິລະປະຮ່ວມເນາະ ກໍຄືອັນງານວາງສະແດງສິລະປະ ວ່າຊັ້ນຊະ ພວກອຸປະກອນຕ່າງໆ ກ່ຽວກັບສິລະປະ ບໍ່ວ່າຈະເປັນຄົງເປັນແຄຫຍັງຊີ້ຫັ້ນນະ ປີນີ້ເພິ່ນກໍໄດ້ມາຈັດອີກ ເປັນງານສະແດງສິລະປະຮ່ວມສະໄໝ ວ່າຊັ້ນ ມັນກໍຈະມີເຄື່ອງຕາເກົ່າໆ ເປັນແຄນບໍ ແລ້ວກໍເປັນສິລະປະປັດຈຸບັນ. ໂດຍ. ເຂົາເອີ້ນຫຍັງເກາະ ນັກສິລະປະເຂົາເອີ້ນຫຍັງເກາະ? ສິລະປິນ. ເອີ ນັກສິລະປິນທີ່ເພິ່ນ ສິລະປະ ສິລະປິນ ໂອ້ ສັບສົນກັນໄປເບິດ ເພິ່ນກໍຈະໄປວາງສະແດງຜົນງານຂອງເພິ່ນ. ໂດຍ. ແຕ່ລະຜົນງານກໍຈະບໍ່ໄດ້ມີແຕ່ຄວາມງາມເທົ່ານັ້ນ. ກໍຈະແຝງໄປດ້ວຍຄວາມໝາຍ ທີ່ໄປທີ່ມາ ເລື່ອງລາວຕ່າງໆ ເພາະວ່າບັນດາສິລະປິນນີ້ກະຢູ່ດີໆກໍຊິ ໂອ້ຍ ຊິມານັ່ງແຕ້ມຊິກໍບໍ່ໄດ້ ມັນກໍຕ້ອງມີແບບວ່າເລື່ອງລາວ ຕ້ອງໄດ້ຜ່ານເຫດການ ມີຫຍັງມາເຮັດໃຫ້ເຂົາເຈົ້າມີແຮງບັນດານໃຈ ຢາກທີ່ຈະສ້າງເປັນສິລະປະໂຕນີ້ຂຶ້ນມາ ເຂົາກໍສາມາດໄປຍ່າງເບິ່ງ ແລ້ວກໍໄປອ່ານເລື່ອງລາວຢູ່ຫັ້ນໄດ້. ອັນນີ້ໂດຍສ່ວນຕົວກໍເຄີຍໄປງານສິລະປະເທື່ອໜຶ່ງ ກໍແມ່ນໄປຢືນອ່ານຂໍ້ມູນຫຍັງພວກນີ້ ກໍຄື ອຸ້ຍ ກໍເພີນດີ. ແລະສະຖານທີ່ເພິ່ນໃນປີນີ້ນະ ເພິ່ນຈັດຫັ້ນກໍຈະມີອັນຢູ່ 12 ບ່ອນພຸ້ນໃດ໋. ໂອ້. ງ່າຍໆວ່າຈະເປັນຫໍວັດທະນະທຳບໍ ແລ້ວກໍຢູ່ພາກຊັນ ເພິ່ນກໍມີຫຼາຍສະຖານທີ່ໃຫ້ເຂົ້າໄປເບິ່ງ ກໍສາມາດເຂົ້າໄປເບິ່ງໄດ້. ຢູ່ໃກ້ໂຕໃດກໍເຂົ້າໄປເບິ່ງໂຕນັ້ນໄດ້. ວ່າເລື່ອງໂຕແບບຄວາມຄິດສ້າງສັນຂອງສິລະປິນ ເພິ່ນສື່ອອກມາຫຍັງແດ່. ແມ່ນແລ້ວ. ກໍຄືຊຸດອ້າຍປີກາຍນີ້ເລີຍ. ເອີ ງານ annual party ບໍ? ຫຼາຍໆຄົນກໍອາດຈະງົງວ່າໝູນ້ອຍເຮັດຊຸດນີ້ມາເຮັດຫຍັງ. ນັ້ນແຫຼະ ກໍເປັນສິລະປະອັນໜຶ່ງ. ສຸດທ້າຍທ້າຍສຸດ. ສຸດທ້າຍ ດຽວຈະຂໍອະນຸຍາດເບິ່ງໂພຍນະ ເພາະວ່າບໍ່ຈື່. ສຸດທ້າຍທ້າຍສຸດກໍຈະບໍ່ພົ້ນເລື່ອງສາຍໂມ ສາຍແມວ ສາຍໂມຂອງເຮົາ. ໄມ່ຈະໃຫ້ຈັນນີ້ເປັນຄົນເວົ້າ. ເຊິ່ງມື້ນີ້ເຮົາຈະມາເວົ້າເຖິງກ່ຽວກັບວ່າຄົນເກີດມື້ໃດນີ້ມີເຊັນ ຊິກເຊັນນີ້ນະແຮງທີ່ສຸດ ສີ່ອັນດັບ. ຈິດສຳຜັດ. ແມ່ນແລ້ວ. ຈົນນີ້ຈິດສຳຜັດ. ເຮົາໄປເລີ່ມກັນທີ່ອັນດັບສີ່ກັນກ່ອນ. ອັນດັບສີ່ເປັນຄົນທີ່ເກີດວັນອາທິດ. ຄົນທີ່ເກີດວັນອາທິດນີ້ ເຂົາຈະບອກວ່າເປັນຄົນທີ່ມີລາງແຮງແບບງຽບໆ ຝັນແມ່ນ ຝັນຫຍັງມານີ້ບໍ່ມີພາດເລີຍ. ຕາຂໍເລກ. ແລ້ວກະຄົນກໍບອກວ່າຄົນທີ່ເກີດວັນອາທິດນີ້ ມັນຈະຕ້ອງໄດ້ຝຶກຈິດໃຈໃຫ້ນິ່ງໆ ແລ້ວກໍຈະເຮັດໃຫ້ພະລັງງານຂອງເຮົານີ້ນະ ມັນດີ ມັນຈະປັງ. ຝຶກສະມາທິ ນັ່ງສະມາທິ ເຮັດໃຫ້ຈິດໃຈນິ່ງໆ ສະຫງົບໆ. ຕໍ່ໄປອັນດັບທີສາມ ເປັນຄົນທີ່ເກີດວັນພຸດກາງຄືນ. ພຸດກາງຄືນ. ຄົນທີ່ເກີດວັນພຸດກາງຄືນນີ້ ເຂົາບອກລາງສັງຫອນແມ່ນແຮງ ຮູບ ລົດ ກິ່ນ ສຽງ ຫຍັງນີ້ມາເບິດ ມາແບບ ມາເປັນຈັ່ງຊີ້ເລີຍ ມາເປັນຮູບ ລົດ ກິ່ນ ສຽງ ແບບນີ້ເລີຍ. ຢູ່ດີກິ່ນທູບ. ໄວເກີນ ເຈົ້າບໍ່ໄດ້ເກີດວັນພຸດດ້ວຍປະເດັນ. ແລ້ວກະເປັນຄົນທີ່ເອີ້ນວ່າສຳຜັດໄດ້ງ່າຍ ແລ້ວກະຖ້າເຮັດສະມາທິດີໆນີ້ ພະລັງເຮົາຈະແຮງ. ເລີ່ມເລີຍ. ອັນດັບທີສອງ ອັນດັບທີສອງກໍຄືຄົນເກີດວັນອັງຄານ. ເປັນຄົນດວງແຂງ. ແມ່ນແລ້ວ ຄົນເກີດວັນອັງຄານກໍບອກເປັນຄົນໃຈນັກເລງ ລາງແຮງ ເວົ້າອີ່ຫຍັງກະຂັງ ເປັນມີຄົນເຊື່ອຖືຫຼາຍ. ຢ່າໃຫ້ໝູນ້ອຍໄດ້ປ່ອຍ. ແລ້ວກໍບອກວ່າ ຖ້າວ່າຄົນທີ່ເຂົ້າມາຫາຄົນວັນອັງຄານນີ້ ຖ້າເຂົ້າມາດີ ພະລັງງານດີໆກໍຈະກັບໄປຫາ ແຕ່ຖ້າວ່າມາຮ້າຍໆນີ້ ໂອ້ຍ ຮ້າຍຄູນສອງຄູນສາມ ມັນແມ່ນບໍ່ເອື້ອຍ? ແມ່ນ. ແປວ່າເປະ. ເປະ. ແປວ່າເປະ. ອັນຖາມວ່າຄົນວັນອັງຄານນີ້ນະ ຄັນທຽບຕົວເອງນະ ເປັນຄົນໃຈເດັດ ກໍຄືແບບໃຈນັກເລງຫັ້ນນະ. ຄັນສົມມຸດວ່າເອົາກໍຄືຊິເອົາ ຄັນບໍ່ເອົາຄືບໍ່ເອົາຊີ້ນະ. ແລ້ວຄົນໃຈດຳເປັນຄົນຕັບດຽວ. ໂອເຄ ແລ້ວອັນດັບທີໜຶ່ງກໍຄືນີ້ເລີຍ ຄົນເກີດວັນເສົານັ້ນແຫຼະ. ຄົນເກີດວັນເສົາກໍຈະບອກວ່າເປັນຄົນທີ່ວ່າດວງແຮງກວ່າຄົນອື່ນໆ ກໍຄືໜັກ ແບບວ່າເຈີຫຍັງມາໜັກເທົ່າໃດກໍລອດ ເບິ່ງທະລຸປຸໂປ່ງ ລາງກໍແມ່ນ ແລ້ວກໍຂັບເຄື່ອນພະລັງງານໄດ້ຫຼາຍ. ສ່ວນອັນນີ້ໂດຍສ່ວນຕົວນີ້ກໍບໍ່ຄ່ອຍເຈີອີ່ຫຍັງຫຼາຍ ເປັນຄົນ ອາດຈະເປັນຄົນບໍ່ໄດ້ຄິດ ຫຼືວ່າບໍ່ໄດ້ອີ່ຫຍັງປະມານນີ້ ມັນກໍເລີຍບໍ່ຄ່ອຍເຈີ. ບໍ່ເຄີຍເຫັນຜີຫວາ? ບໍ່ເຄີຍ. ບໍ່ເຄີຍຍ່າງໄກແວ່ນ. ແຮງ ແຮງເກີນ. ອ່ະ ຜູ້ໃດເກີດ ດູກະຈົກສິ ແຕ່ກໍອາດຈະແຕກໄດ້. ຜູ້ໃດທີ່ວ່າເກີດມື້ໃດເນາະ ກໍລອງໄປເຊັກກັນເບິ່ງວ່າຖືກບໍ່ ແມ່ນບໍ່. ກໍລອງເບິ່ງ ແຕ່ວ່າກໍຮູ້ສຶກວ່າບາງຄົນເນາະ ບໍ່ວ່າບາງຄົນ ຕົວເອງກໍຄືກັນ ວ່າບາງເທື່ອແບບເຮົາກໍມີເຊັນວ່າ ອຸ້ຍ ເລື່ອງນີ້ມັນຈະເກີດບໍ່ວະ ແລ້ວມັນເກີດອີ່ຫຼີຫັ້ນນະ ມັນເກີດອີ່ຫຼີຊີ້ນະ. ດຽວໄວ້ມື້ໜ້າດຽວຊິມາເລົ່າເລື່ອງນີ້ກັນ ເພາະອັນນີ້ກໍສ່ວນຕົວກໍມີ ເຄີຍມີລາງອີ່ຫຍັງປະມານນີ້ແຫຼະ ແລ້ວມັນກໍເປະເວີ ແຕ່ວ່າບໍ່ເວົ້າມື້ນີ້. ຊິເວົ້າມື້ໃດ? ກໍຕ້ອງຖ້າຕິດຕາມ. ດຽວເຮົາໄປສູ່ຊ່ວງສຸດທ້າຍຂອງເຮົາກັນເລີຍເອື້ອຍ. ສຸດທ້າຍນີ້ເຮົາມີແຂກຮັບເຊີນເດ້. ແມ່ນ ເປັນແຂກຮັບເຊີນຄົນງາມ. ແປວ່າງາມທີ່ສຸດໃນບໍລິສັດເລີຍ. ງາມທີ່ສຸດໃນ BIC ຕົວແມ່ນ A4A ແມ່ນເຮົາ ແມ່ນເຮົາສອງຄົນແລ້ວ. ເຊວເຕີຍກໍບໍ່ໄດ້ງາມ. ໂອ້ ຂະໜາດຄົນບໍ່ຢູ່ເນາະ ກໍຍັງກ່າວເຖິງໄດ້. ຊິເປັນຈັ່ງໃດກໍເຮົາໄດ້ໄປຕິດຕາມພ້ອມໆກັນເດີ. ໂອເຄ ໄປເລີຍ. ຊ່ວງສຸດທ້າຍຂອງລາຍການ. ໂດຍ ໃນມື້ນີ້ເຮົາມີແຂກຮັບເຊີນສຸດພິເສດ. ເປັນແຂກຮັບເຊີນທີ່ວ່າງາມທີ່ສຸດເລີຍ. ງາມທີ່ສຸດໃນ BIC. ຂອບໃຈ. ແຕ່ວ່າແມ່ນເອເດ້ ແມ່ນເຮົາ. ນ້ອງໆກໍງາມເຊັ່ນກັນ. ໃຫ້ເພິ່ນແນະນຳໂຕກ່ອນ. ໂດຍ ໂດຍ ສະບາຍດີນ້ອງໆເນາະ ໂດຍ ແລ້ວກໍສະບາຍດີທັງ AF ທຸກຄົນເນາະ. ມື້ນີ້ນ້ອງຊື່ວ່າ ສຸພະສອນ ສິງວົງສາ ຫຼືວ່າມິມີເນາະ ມາຈາກພາກສ່ວນຂອງ Sales and Marketing ຂອງ BIC Bank ເຈົ້າ. ໂດຍ ໂດຍ ກໍຄືມື້ນີ້ເອື້ອຍມິມີຈະມາແນະນຳກ່ຽວກັບຜະລິດຕະພັນຂອງ BIC Bank ມີຫຍັງແດ່ທີ່ຈະມາເວົ້າໃຫ້ກັບພະນັກງານ AF ແລ້ວກໍລູກຄ້າທຸກໆຄົນຟັງ. ໂດຍ ໂດຍ ມື້ນີ້ກໍບໍ່ມີຫຍັງຫຼາຍເປັນພິເສດເນາະ ກໍແຄ່ຢາກມາໂຄສະນາ ຢາກໃຫ້ທຸກຄົນໄດ້ຮັບຊາບວ່າປັດຈຸບັນນີ້ເວີຊັນໃໝ່ຂອງແອັບ BIC Care ຂອງພວກເຮົາໄດ້ມີການອັບເດດໃໝ່. ສົມມຸດວ່ານ້ອງໆໄດ້ມີການອັບເດດແລ້ວຫຼືບໍ່? ສ່ວນຕົວເຮົາແລ້ວແມ່ນອັບເດດຮຽບຮ້ອຍ. ແລ້ວເປັນແນວໃດ? ໜ້າຕາ ມື້ນັ້ນຊິໂອນເງິນ ຈື່ບໍ່ໄດ້ເລີຍ ກໍຄືປ່ຽນໃໝ່ໝົດ ໂສມໃໝ່ ທັນສະໄໝ ແລ້ວກໍຮູ້ສຶກວ່າເປັນຕາໃຊ້ ເປັນຕາຢາກເຂົ້າໄປຈ່າຍເງິນ. ແນ່ນອນວ່າເວີຊັນໃໝ່ຕ້ອງມາພ້ອມໜ້າຕາໃໝ່ເນາະ ໂມເດີນໃໝ່ຂຶ້ນ. ແມ່ນ ແອັບກໍຄືແບບວ່າງາມ ແລ້ວກໍຮູ້ສຶກແບບ ອຸ້ຍ ມີລູກຫຼິ້ນຫຼາຍ. ຖືກຕ້ອງ. ແມ່ນ ນຳໃຊ້ງ່າຍ ພ້ອມສະດວກອີກ. ແລ້ວພວກນ້ອງມີການໄດ້ຈ່າຍຄ່ານ້ຳຄ່າໄຟບໍ່ ຢູ່ໃນແອັບຂອງພວກເຮົາ? ເພາະວ່າປັດຈຸບັນນີ້ການຈ່າຍຄ່ານ້ຳຄ່າໄຟແມ່ນແຮ່ງສະດວກງ່າຍທີ່ສຸດລະ. ແມ່ນກວ່າປົກກະຕິ ໂດຍທີ່ບໍ່ມີຄ່າທຳນຽມຫຍັງອີກ. ແມ່ນ ຄືປົກກະຕິເນາະ ຄືອ້າຍໝູນ້ອຍຊີ້ກໍແມ່ນຈ່າຍຄ່ານ້ຳຄ່າໄຟຜ່ານແອັບທະນາຄານຢູ່ແລ້ວເນາະ. ແມ່ນ ແມ່ນບໍ່? ແມ່ນ. ບັດນີ້ຄັນສົມມຸດວ່າ BIC ເຮົາອັບເດດມາໃໝ່ແລ້ວ ກໍຄືສາມາດຈ່າຍສະດວກກວ່າເກົ່າ. ຖືກຕ້ອງ. ກໍຄືບັດນີ້ກໍແຮ່ງຄັກເລີຍ. ແມ່ນ. ກໍຄືໂອນເງິນເຂົ້າບັນຊີປຶບ ແລ້ວກໍແມ່ນຈ່າຍຄ່ານ້ຳຄ່າໄຟແບບປີ້ໄດ້ເລີຍ. ແຕ່ວ່າໝູນ້ອຍຈະບໍ່ຈ່າຍວັນທີ 31 ຫຼືວ່າ 30. ອ້າວ ເປັນຫຍັງ? ຖ້າເອົາດອກເບ້ຍທ້າຍເດືອນກ່ອນ. ອໍ ໂອເຄ ໂອເຄ ເປັນເຫດຜົນທີ່ມີເຫດຜົນ. ຖ້າເອົາດອກເບ້ຍກ່ອນ. ຖ້າເອົາດອກເບ້ຍກ່ອນ. ອຸ້ຍ ແບບນີ້ກໍແຮ່ງດີຕົວະ ບໍ່ເສຍເງິນຄ່າທຳນຽມໂອນຂ້າມທະນາຄານ. ແນ່ນອນ ແມ່ນ ບໍ່ມີ. ອໍ ໂອເຄ ກໍຄືເງິນອອກປຸບ ຈ່າຍປັບປັບປັບ. ຖືກຕ້ອງ. ກໍຢາກປະຊາສຳພັນໃຫ້ພະນັກງານ AF ທຸກຄົນ ແມ່ນ ແລ້ວກໍທຸກ BU ເນາະ ແມ່ນ ແລ້ວກໍລູກຄ້າທີ່ນຳໃຊ້ແອັບ BIC ຢູ່ ໂດຍ ກໍສາມາດຈ່າຍຄ່ານ້ຳຄ່າໄຟຜ່ານແອັບ BIC ເຮົາ ໂດຍ ກໍຄືສະດວກສະບາຍ ວ່າຊັ້ນຊະ. ແມ່ນແລ້ວ. ບັດນີ້ກ່ອນຈະຈາກກັນ ມີຕາມຄອນເຊັບລາຍການ Chill Friday ຂອງເຮົາ ຢາກຈະສອບຖາມເອື້ອຍມິມີເນາະວ່າ ວັນເສົາວັນທິດນີ້ມີມັກໄປຊິວຢູ່ໃສ? ຄັນວ່າຊິວນີ້ກໍບໍ່ປານໃດເທົ່າໃດ ມັກເນັ້ນອອກກິລາຫຼາຍກ່ອນ. ອໍ ໂອເຄ. ອຸ້ຍ ບໍ່ແມ່ນໄດ້ຍິນດອກ ໄປເຈີມາກັບຕາ ກໍຄື ແມ່ນ ເອື້ອຍມິມີຫຼິ້ນກິລາຕິເນາະ. ແມ່ນ ຖືກຕ້ອງແລ້ວ ຫຼິ້ນແບດມິນຕັນ. ກໍຄື ໂອ້ ເພິ່ນຕົບ ຕີບັກເກັ່ງໆ. ຕົບດອກ ຫຼືວ່າຕົບໜ້າຈົນນີ້? ອຸ້ຍ ໂອ້ ຍັງເທື່ອ ຍັງ. ຕົບດອກກ່ອນຊະ. ຕົບດອກນີ້ແຫຼະ. ໂດຍ ກໍຄື ມື້ໜ້າເນາະ ມື້ໜ້າອາດຈະມີການນັດ. ໂດຍ ໄດ້ເລີຍ BIC ກັບ AF ທຸກໆເດືອນ AF ເຮົາກໍຈະມີກິດຈະກຳຢູ່ແລ້ວ ກໍຈະເຊີນຊວນທາງ BIC Bank ໄປຮ່ວມໄດ້ເລີຍ. ເນາະ ມື້ໜ້າເນາະ ມື້ໜ້າ BIC ກັບ AF ເຮົາໄປຕີດອກນຳກັນ. ແມ່ນ ຍິນດີ. ແບດເທິລກັນເນາະ. ແບດເທິລກັນ ແບດເທິລຕີດອກຊະ ຄວາມງາມນີ້ເຮົາຄືຊິບໍ່ສູ້ລາວ. ໂອ້ຍ ເວົ້າໄປລະ ໂດຍ ຂອບໃຈຫຼາຍໆ. ຄັນວ່າມື້ໃດວ່າງໆ ກໍຊວນພວກເຮົາໄປຕີດອກນຳກັນ. ຍິນດີ ໄດ້ ໄດ້. ເປັນຈັ່ງໃດເອື້ອຍ ມື້ນີ້ຄອນເທັນເຮົາ ຫຼາກຫຼາຍ ຫຼາກຫຼາຍແຮງ ຄົບອັດຖະລົດ. ຫວັງວ່າທຸກໆຄົນເນາະ ທີ່ວ່າໄດ້ເບິ່ງລາຍການຂອງເຮົາໃນເຊົ້າວັນສຸກນີ້ ກໍແມ່ນຫວັງວ່າຈະໄດ້ຮັບ energy ອັນແບບລົ້ນເຫຼືອ ແລ້ວກໍເຮັດວຽກວັນສຸກດ້ວຍຄວາມສົດຊື່ນສົດໃສ. ຄືພວກເຮົາສອງຄົນ. ຖືກຕ້ອງ. ແລະສຳລັບອາທິດໜ້າ ພວກເຮົາສອງຄົນຊິມາເວົ້າເລື່ອງອີ່ຫຍັງແດ່ ເອົາສາລະໜ້າຮູ້ຫຍັງມາເສີບທ່ານຜູ້ຊົມແດ່. ໂດຍ ກໍຖ້າຕິດຕາມກັນ. ສຳລັບ Chill Friday ພວກເຮົາເຈີກັນທຸກໆວັນສຸກ ທຸກໆເຊົ້າຢູ່ແລ້ວ. ຖືກຕ້ອງ. ແລະສຳລັບວັນນີ້ ສອງສາວໝູນ້ອຍບາບາຍ ແລະຊະນີມາເບີຍ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ສຳລັບວັນນີ້ຕ້ອງຂໍກ່າວຄຳວ່າ ສະບາຍດີ.